ະຫະພັນບານເຕະແຫ່ງຊາດລາວ ເຊັນສັນຍາຮ່ວມກັບກຸ່ມບໍລິສັດດົງເລິກ ໃນໄລຍະ 3 ປີ, ຮ່ວມອຸປະຖຳຊຸດ ແລະ ອຸປະກອນກິລາ ເພື່ອໃຊ້ໃນການແຂ່ງຂັນຍີ່ຫໍ້ໃໝ່ ໂຈກາໂບລາ ໃຫ້ກັບທີມຊາດລາວ ທັງທີມຍິງ ແລະ ຊາຍ ໃນທຸກຮຸ່ນອາຍຸ, ລວມໄປເຖິງໃນການແຂ່ງຂັນພາຍໃນປະເທດອີກຫຼາຍລາຍການ. ໃນວັນທີ 9 ມິຖຸນາ 2025 ຢູ່ທີ່ນະຄອນຫຼວງວຽງຈັນ ໄດ້ມີພິທີເຊັນສັນຍາຮ່ວມມືລະຫວ່າງສະຫະພັນບານເຕະແຫ່ງຊາດລາວ ແລະ ກຸ່ມບໍລິສັດດົງເລິກ ໂດຍການເຂົ້າຮ່ວມເປັນສັກຂີພະຍານຂອງທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານນາງ ຫງວຽນ ທິທວນ ທີ່ປຶກສາປະຈຳສະມາຄົມຫວຽດນາມປະຈຳລາວ ແລະ ທ່ານ ວິເພັດ ສີຫາຈັກ ປະທານສະຫະພັນບານເຕະແຫ່ງຊາດລາວ, ເຊິ່ງລົງນາມໃນສັນຍາໂດຍແມ່ນທ່ານນາງ ຍອດແກ້ວ ພາວະດີ ເລຂາທິການສະຫະພັນບານເຕະແຫ່ງຊາດລາວ ແລະ ທ່ານນາງ ເລ ວູ ຮົງງອກ ຜູ້ອຳນວຍການຝ່າຍການຕະຫຼາດກຸ່ມບໍລິສັດດົງເລິກ ພ້ອມດ້ວຍຄະນະຄູຝຶກ ແລະ ນັກກິລາທີມຊາດລາວເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ວິເພັດ ສີຫາຈັກ ກ່າວວ່າ, ການເຊັນສັນຍາຮ່ວມມືໃນຄັ້ງນີ້, ທັງສອງຝ່າຍໄດ້ມີເປົ້າໝາຍ ແລະ ຄວາມມຸ່ງມາດປາດຖະໜາທີ່ຈະພັດທະນາກິລາບານເຕະຮ່ວມກັນໃນໄລຍະເວລາ 3 ປີ, ແຕ່ປີ 2025 ຫາ 2028 ໂດຍທາງກຸ່ມບໍລິສັດດົງເລິກຈະເປັນຜູ້ອຸປະຖຳ ຄືຊຸດ ແລະ ອຸປະກອນການແຂ່ງຂັນເຊັ່ນ ຊຸດແຂ່ງຂັນສຳລັບທີມຊາດຍິງຊາຍທຸກຮຸ່ນອາຍຸ ແລະ ໝາກບານສຳລັບການແຂ່ງຂັນ. ນອກນີ້ຍັງຈະອຸປະຖຳການແຂ່ງຂັນພາຍໃນປະເທດອີກຫຼາຍລາຍການ ປະກອບມີ ການແຂ່ງຂັນບານເຕະລາວລີກ 1, ການແຂ່ງຂັນບານເຕະຊິງຂັນພະນະທ່ານນາຍົກລັດຖະມົນຕີ, ການແຂ່ງຂັນບານເຕະລາວລີກຍິງ, ການແຂ່ງຂັນບານເຕະເຍົາວະຊົນຊາຍຮຸ່ນອາຍຸບໍ່ເກີນ 16 ປີ, ຊິງຂັນສະຫະພັນບານເຕະແຫ່ງຊາດລາວ, ການແຂ່ງຂັນບານເຕະເຍົາວະຊົນຊາຍຮຸ່ນອາຍຸບໍ່ເກີນ 19 ປີ, ຊິງຂັນສະຫະພັນບານເຕະແຫ່ງຊາດລາວ ແລະ ການແຂ່ງຂັນລາວຟຸດຊອລລີກ, ລວມໄປເຖິງກິດຈະກຳກິລາບານເຕະຮ່ວມກັນໃນຂອບເຂດທົ່ວປະເທດ. ໃນຂະນະດຽວກັນ, ທ່ານນາງ ເລ ວູ ຮົງງອກ ກໍໄດ້ລາຍງານປະຫວັດຄວາມເປັນມາຂອງບໍລິສັດ ແລະ ການຮ່ວມມືໃນຄັ້ງນີ້ວ່າ, ນັບເປັນເວລາຫຼາຍກວ່າ 35 ປີ, ກຸ່ມບໍລິສັດດົງເລິກໄດ້ທຸ່ມເທເຂົ້າໃນການສະໜັບສະໜູນ ແລະ ພັດທະນາວົງການກິລາທົ່ວຫວຽດນາມ ແລະ ຕ່າງປະເທດ, ຈາກກິລາບານເຕະ, ບານສົ່ງ, ດອກປີກໄກ່, ກິລາເທນນິສ ແລະ ກິລາປະເພດອື່ນໆ, ເຊິ່ງການມາຮ່ວມມືກັບສະຫະພັນບານເຕະແຫ່ງຊາດລາວໃນຄັ້ງນີ້ ແມ່ນເປັນຂີດໝາຍຄວາມສຳຄັນ ເພື່ອເປີດໂຕຊຸດແຂ່ງຂັນໃໝ່ຂອງທີມຊາດລາວຢ່າງເປັນທາງການ ທີ່ຜະລິດໂດຍ ໂຈກາໂບລາ ແລະ ກຸ່ມບໍລິສັດດົງເລິກ, ໂດຍຊຸດແຂ່ງຂັນໃໝ່ນີ້ແມ່ນໄດ້ຖືກພັດທະນາຂຶ້ນດ້ວຍວັດຖຸທີ່ມີເຕັກໂນໂລຢີທີ່ປ່ອຍຄວາມຊື້ນແບບທາງດຽວ ເພື່ອຄວາມສະດວກສະບາຍ, ຄວາມທົນທານ ແລະ ປະສິດທິພາບໃນການໃຊ້ງານ, ອອກແບບຂຶ້ນເພື່ອຕອບສະໜອງຄວາມຕ້ອງການຂອງການແຂ່ງຂັນລະດັບນານາຊາດ. ນອກເໜືອໄປຈາກດ້ານເຕັກນິກ, ມັນຍັງເປັນຕົວແທນໃຫ້ແກ່ຈິດວິນຍານ, ເອກະລັກ, ຄວາມມຸ່ງມາດປາດຖະໜາຂອງປະຊາຊົນລາວ. ສຳລັບຊຸດແຂ່ງຂັນທີມຊາດລາວຍີ່ຫໍ້ ໂຈກາໂບລາ ຊຸດທຳອິດທີ່ໄດ້ໃສ່ລົງແຂ່ງຂັນແມ່ນທີມຊາດຍິງລາວ U19 ທີ່ໃຊ້ລົງແຂ່ງຂັນນັດທຳອິດ ດ້ວຍການເປີດຕົວເອົາຊະນະທີມຊາດຕີມໍເລສເຕ 2 ປະຕູຕໍ່ 0 ໂດຍທີມຊາດລາວ ໃນລາຍການແຂ່ງຂັນບານເຕະຍິງຊິງແຊ້ມອາຊຽນ ຮຸ່ນອາຍຸບໍ່ເກີນ 19 ປີ ປະຈຳປີ 2025 ທີ່ປະເທດຫວຽດນາມເປັນເຈົ້າພາບ. ສ່ວນທີມຊາດລາວຊຸດໃຫຍ່ ທີມຊາຍ ແມ່ນຈະເປັນຊຸດທີສອງ ທີ່ໄດ້ໃຊ້ເສື້ອຈາກໂຈກາໂບລາ ກໍຄືທາງກຸ່ມບໍລິສັດດົງເລິກສະໜັບສະໜູນໃຫ້ເພື່ອລົງແຂ່ງຂັນໃນລາຍການແຂ່ງຂັນບານເຕະຊິງແຊ້ມອາຊີ 2027 ຮອບຄັດເລືອກ ທີ່ຈະເປີດບ້ານຮັບການມາຢາມຂອງທີມຊາດເນປານ ທີ່ສະໜາມກິລາແຫ່ງຊາດຫຼັກ 16 ເວລາ 19 ໂມງ 00 ຂອງວັນທີ 10 ມິຖຸນາ 2025 ນີ້.